ແລ້ວໂຕໜຶ່ງນີ້ ບຸກແມ່ນ ອ້າຍ FC ລາວຍິງ ນີ້ ໂຕບໍ່ໃຫຍ່ເລີຍ. ຕອນນີ້ກໍໃກ້ຊິແຈ້ງແລ້ວ ສ່ວນບ່າວດວງກໍຊິອອກຫາກິນແຫຼະ ອອກໄປດັກເບິ່ງກະຮອກກະແຕນີ້ແຫຼະ. ສ່ວນພວກຢູ່ນີ້ກະເຮັດກິນຫັ້ນແຫຼະ ໜຶ້ງເຂົ້າເຮັດກິນ ແຕ່ບ່າວດວງຊິໄປຫາເລີຍ. ນີ້ແຫຼະຈຸດທີ່ບ່າວດວງຊິດັກຍິງກະຮອກ. ຕອນນີ້ກໍພໍດີເລີຍ ພໍດີຕອນບ່າວດວງດັກເລີຍ. ມີແຕ່ຊິຖ້າເບິ່ງວ່າກະຮອກຊິມາຫຼືບໍ່ນີ້. ເອົາ ກໍໃຫ້ທຸກຄົນກຽມມາລຸ້ນນຳກັນ ວ່າບ່າວດວງຊິໄດ້ຍິງກະຮອກຫຼືບໍ່ນີ້. ເອົາ ຕອນນີ້ບ່າວດວງກໍນັ່ງດັກຢູ່ນີ້ນີ້ປະມານຊົ່ວໂມງໜຶ່ງແລ້ວ ແຕ່ກໍບໍ່ມີສັດຫຍັງຜ່ານມາເລີຍ. ແຕ່ບ່າວດວງຊິຍ່າງຕາມຫ້ວຍນີ້ແຫຼະ ບາງທີບ່າວດວງອາດຊິເຈີສັດປ່າກໍມີ. ເອົາ ແຕ່ໃຫ້ທຸກຄົນກຽມມາລຸ້ນ ບ່າວດວງຊິຍ່າງຕາມຫ້ວຍນີ້ແຫຼະ. ຕອນນີ້ບ່າວດວງກໍຍ່າງລົງຈົນຮອດນີ້ນີ້ ບ່າວດວງຍ່າງລົງນີ້ກໍໄກເຕີບແລ້ວ ແຕ່ກໍບໍ່ພໍ້ສັດຫຍັງເລີຍ. ແຕ່ບ່າວດວງຊິເມືອເຂັມແຫຼະ. ສຳລັບການໄປດັກຂອງບ່າວດວງຕອນເຊົ້າມື້ນີ້ ບ່າວດວງກໍບໍ່ໄດ້ຫຍັງເລີຍ. ແຕ່ບ່າວດວງຊິຍ່າງເມືອເຂັມເລີຍ. ທຸກຄົນ ເຈີຂີ້ເຂັບຢູ່ໃນນ້ຳນີ້ ອັນຕະລາຍແຫຼະ. ທາງບ່າວດວງກໍບໍ່ໄດ້ໃສ່ກະບອງ. ບ່າວດວງກໍຍ່າງຈົນໃກ້ຊິຮອດເຂັມແລ້ວ ຫຼືວ່າໃກ້ຮອດບ່ອນທີ່ເຮົາພັກແລ້ວ. ເຮົາກຽມເມືອແຕ່ນີ້ແລ້ວກໍກິນເຂົ້າເລີຍ. ຕອນນີ້ບ່າວດວງກໍມາຮອດບ່ອນທີ່ເຮົາພັກແລ້ວ. ສ່ວນຜູ້ຢູ່ນີ້ກໍກຳລັງເຮັດກິນນີ້ແຫຼະ. ຕົ້ມຂຽດ ອາຫານເຊົ້າຂອງເຮົາມື້ນີ້ນີ້ ກິນທີ່ເຮົາແບ່ງປະເຮົາກິນຕອນເພນນີ້ແຫຼະ. ນີ້ແຫຼະ ເຮົາກຽມມາກິນເຂົ້າຢູ່ນີ້ແຫຼະ ແຄມຫ້ວຍເລີຍ. ນີ້ ມາ ມາທຸກຄົນ ຖອກເລີຍ ຖອກເລີຍ ມາກິນເຂົ້າແລງນຳກັນ. ເຂົ້າເຊົ້າມື້ນີ້ ເຂົ້າແລງ ນີ້ແຫຼະ ເຂົ້າແລງ. ນີ້ແຫຼະຂອງກິນເຂົ້າເຊົ້າມື້ນີ້ ແນະນຳແຕ້ມ ຂຽດ FC ເຮັດເລີຍ ນົກອຸຈາມ ກໍເຮົາອະທິບາຍ ເຮັດຕັດຕະຫຼົກ ຈະແມ່ນປາດຸກ ໄງເວຢູ່ແມ່ນແຕ້ມ ບໍ່ແມ່ນປາດຸກ ບັກນີ້ມັນບໍ່ຮູ້ ສົງໄສໄງຢູ່ແມ່ນ ເອົານະ ຕົວນົກນີ້ ຕອນນີ້ເຮົາກະກິນເຂົ້າລຽບຮ້ອຍແລ້ວ ມີແຕ່ເຮົາຊິກຽມໄປເຮັດກັບດັກນີ້ແຫຼະ. ຫຼັງຈາກທີ່ເຮົາເຮັດກັບດັກແລ້ວນີ້ ເຮົາຊິເມືອຫາກິນຄືເກົ່າ ແຕ່ຕອນທີ່ເຮົາຊິເຮັດກັບດັກຫັ້ນນີ້ ເຮົາຈະບໍ່ໄດ້ຖ່າຍ ເພາະແຕ່ລະຄົນນີ້ຕັ້ງໃຈເຮັດກັບດັກນີ້ ບໍ່ມີເວລາໃຫ້ຖ່າຍນີ້. ເອົາ ມີແຕ່ເຮົາພໍ້ກັນມື້ແລງອີກ. ໂອ້ ເຂົ້າມາແລ້ວສອງສາມຄົນ. ເອົາ ແຕ່ໃຫ້ທຸກຄົນກຽມມາລຸ້ນຜົນງານຄືນນີ້ນີ້. ຄືນນີ້ແມ່ນບ່າວດວງເປັນຄົນໄປເອງ ສ່ວນມື້ວານນີ້ທີມງານຂອງເຮົາໄປສາມຄົນ. ສຳລັບມື້ນີ້ນີ້ບ່າວດວງຊິເຂົ້າເອງ ເຂົ້າຫາເອງ. ເອົາ ມີແຕ່ກຽມມາລຸ້ນນຳກັນ. ເອົາ ພີ່ນ້ອງ ແຕ່ເຮົາຊິກຽມໄປຫາຍິງເລີຍ. ສ່ວນພວກສີ່ຫ້າຄົນຢູ່ນີ້ ທີມງານຂອງເຮົາກະ ເຮັດຕົວນີ້ແຫຼະ ເຂົາຕັດແລ້ວກໍເຮັດເປັນແຜ່ນເປັນແຜ່ນເອົາ. ສ່ວນເຮົາສາມຄົນກໍຊິຫາກິນອີກ. ນີ້ແຫຼະທີມງານຂອງເຮົາຜູ້ທີ່ຍັງຢູ່ນີ້ ເຂົາເຈົ້ານີ້ໜຶ້ງເຂົ້າໄວ້ກ່ອນນີ້. ນີ້ ບາງຄົນກໍຕັດໄມ້ນີ້ ສ່ວນບ່າວຍູບນີ້ກໍຍັງຖາກໄມ້. ສ່ວນບ່າວດວງເອງນີ້ຊິກຽມໄປແລ້ວພີ່ນ້ອງ. ຕອນນີ້ກໍ 5 ໂມງປາຍແລ້ວ ປະມານ 9 ໂມງ 10 ໂມງແລ້ວ ບ່າວດວງຈຶ່ງມາແຄມຄືນ. ບ່າວດວງກັບບ່າວສີ ນ້ອງຊາຍເຮົາກໍຍ່າງລົງ ແຕ່ເຮົາຊິຍ່າງລົງເລື້ອຍໆນີ້ ບ່ອນໃດຄ່ຳແລ້ວເຮົາຈຶ່ງຍ່າງແຕ່ຫັ້ນຂຶ້ນມາອີກ. ແຕ່ສຳລັບຕອນນີ້ນີ້ ແຕ່ບ່າວດວງກັບບ່າວສີນີ້ຊິຍ່າງລົງເລີຍ. ຕອນນີ້ກະເວລານີ້ 6 ໂມງປາຍແລ້ວ ແຕ່ບໍ່ທັນຄ່ຳນີ້. ຍາມນີ້ນີ້ 7 ໂມງຈັ່ງຄ່ຳ. ເອົາ ມີແຕ່ໃຫ້ທຸກຄົນນີ້ກຽມມາລຸ້ນນຳກັນວ່າຜົນງານບ່າວດວງກັບບ່າວສີນີ້ ວ່າຊິໄດ້ຫຼືບໍ່ນີ້. ສ່ວນພວກສາມຄົນມື້ວານນີ້ ບ່າວນັອດ ບ່າວຍູບ ບ່າວປີກນີ້ ກໍບໍ່ໄດ້ຫຍັງ. ແຕ່ມື້ນີ້ນີ້ ບ່າວດວງກັບບ່າວສີນີ້ອາສາສະໝັກໄປລ່າເອງນີ້ ກໍໃຫ້ທຸກຄົນນີ້ກຽມມາລຸ້ນນຳກັນວ່າຊິໄດ້ຫຼືບໍ່ນີ້. ເອົາ ຕອນນີ້ກໍໃກ້ຊິຄ່ຳແລ້ວ 7 ໂມງປາຍແລ້ວ ແຕ່ວ່າຍັງທັນມືດ. ແຕ່ເຮົາຊິຍ່າງແຕ່ນີ້ແຫຼະ ຊິຍ່າງແຕ່ນີ້ຂຶ້ນແຫຼະ. ຕອນລົງນີ້ 2 ຊົ່ວໂມງ ເຮົາລົງຈັ່ງຮອດນີ້. ຕອນເຮົາຊິຍ່າງຂຶ້ນຈັກໜ້ອຍ ໜ້າຈະໄດ້ປະມານ 3 ຊົ່ວໂມງແຫຼະ. ຕອນນີ້ບ່າວສີກໍກຳລັງແຕ່ງໂຄມ ລໍ ແລ້ວເຮົາຊິໄປຍ່າງເລີຍ. ໃຫ້ທຸກຄົນກຽມມາລຸ້ນນຳກັນວ່າ ບ່າວສີກັບບ່າວດວງຊິໄດ້ຫຼືບໍ່ນີ້. ໃຫ້ທຸກຄົນກຽມມາລຸ້ນນຳກັນເລີຍ. ໄດ້ແລ້ວຕົວໜຶ່ງນີ້ ລູກເມັນ ອ້າຍສີລາວຍິງ ນີ້ ໂຕບໍ່ໃຫຍ່ເລີຍ. ຄິດວ່າມີຕົວແມ່ນີ້ບໍ່ເຫັນ ໄດ້ແຕ່ລູກມັນ ນີ້ແຫຼະ. ໄດ້ແຕ່ແຕ້ມດຽວນີ້ແຫຼະ ຍ່າງມາ 2-3 ຊົ່ວໂມງແລ້ວ ໄດ້ແຕ່ຕົວດຽວ. ເມື່ອກີ້ນີ້ເຮົາຄິດວ່າຕົວຮອນນີ້ ສຸດທ້າຍບໍ່ແມ່ນນີ້ ລູກຕົວເມັນ. ໂອ້ຍ ໄດ້ຕົວໜຶ່ງແລ້ວ ດຽວເຮົາຊິຍ່າງຕໍ່ອີກ ໃຫ້ທຸກຄົນນີ້ມາລຸ້ນນຳກັນອີກວ່າເຮົາຊິໄດ້ຫຼືບໍ່ນີ້. ຍັດໃສ່ກະທົງເລີຍ. ເອົາອີກ ໄດ້ລູກຕົວເມັນ ແລ້ວກະຕົວຂຽດນີ້. ນີ້ແຫຼະຜົນງານເຮົາມື້ນີ້ນີ້ ແຕ່ເຮົາຊິຍ່າງຕໍ່ອີກ ຍ່າງບໍ່ໄກດອກ ປະມານ 20 ນາທີກໍຮອດບ່ອນເຮົາພັກແລ້ວ. ຂຽດແບບນີ້ແຫຼະ ທີ່ເຮົາຈັບແຕ່ລະມື້ນີ້ ນີ້ ແຕ່ມື້ນີ້ນີ້ເຮົາໄດ້ບໍ່ຫຼາຍນີ້ ຄັນເຮົາບໍ່ໄດ້ໂຕເມັນ ອາຫານມື້ອື່ນເຮົາກໍບໍ່ມີແລ້ວ. ແຕ່ສຳລັບຂຽດທີ່ເຮົາຈັບມື້ນີ້ນີ້ ມີແຕ່ເຮົາຊິເຮັດກິນເລີຍ ເພາະເຮົາກໍບໍ່ທັນກິນເຂົ້າ ມາແຕ່ເຮັດກັບດັກ ຫຼືວ່າເຮັດແຮ້ວ ເຮົາກໍບໍ່ໄດ້ກິນເຂົ້າ ເຮົາໄປຫາກິນເລີຍ. ແຕ່ຂຽດໂຕເຮົາຈັບນີ້ແຫຼະ ເຮົາຊິມາເຮັດກິນ. ຮອດທີ່ພັກແລ້ວ ນີ້ແຫຼະ ທີມງານຂອງເຮົາກໍກຳລັງເຮັດກິນ ອາດຈະແມ່ນຂຽດທີ່ທີມງານຂອງເຮົາເຍືອງນະ. ໂອ້ ເຮັດຫຍັງກິນ? ສະບາຍດີ ສະບາຍດີ ສະບາຍດີ. ໂອ້ ທີມງານຂອງເຮົານີ້ ໂອ້ ຢູ່ປ່າຢູ່ດົງກໍເຮັດກິນແບບນີ້ແຫຼະ. ເຮັດແຈ່ວເອົາພີ່ນ້ອງ ຕຳແຈ່ວໃສ່ໝໍ້. ຢ່າງຂອງກິນບໍ່ພໍເນາະ. ບ່າວປີກເປັນຜູ້ຕຳນີ້. ຝາກຕິດຕາມຊ່ອງບ່າວປີກແດ່ເດີ. ເອົາ ໃສ່ເກືອແປ້ງນົວເລີຍ. ນີ້ແຫຼະ ຫາກິນແບບທຳມະຊາດ. ນີ້ ເຮັດປົ່ນຂຽດນີ້ແຫຼະ. ຕອນນີ້ຂອງກິນກະສຳເລັດຮຽບຮ້ອຍແລ້ວ ແຕ່ເຮົາຊິຕັກໃສ່ຖ້ວຍນີ້ ນີ້ ແຕ່ເຮົາຊິກຽມກິນເຂົ້າເລີຍ. ນີ້ແຫຼະ ກິນເຂົ້າຕອນທ່ຽງຄືນນີ້ ຫິວແຮງເລີຍ. ນີ້ ນີ້ແຫຼະ ເຂົ້າຂອງເຮົານີ້. ຫິວເຂົ້າແຮງນີ້. ແຈ້ງເດີ ພະນະແມ່ນ. ມາ ມາ ທຸກຄົນມາກິນເຂົ້ານຳກັນນີ້. ຕຳໝົດ ແຕ່ດາດົງ ອັນນີ້ບາເຢກະ ໂອ້ຍ ຈົນໄດ້ ມາ ມາ ກິນເຂົ້ານຳກັນນີ້ ປົ່ນຂຽດແຊບໆ. ຈຳກິນບໍ່? ກິນແລ້ວ. ຕອນນີ້ເຮົາກະກິນເຂົ້າຮຽບຮ້ອຍແລ້ວ ເຂົ້າກະເບິດແລ້ວ ເຮົາກິນ ບໍ່ພໍ ພໍດີແລ້ວ ພໍດີອີ່ມນີ້ ນີ້ລະ. ຫຼັງຈາກທີ່ເຮົາກິນເຂົ້າແລ້ວນີ້ ເຮົາກໍມາເຮັດຂອງກິນນີ້ ເຮັດປະນີ້ ລູກເມັນໂຕເຮົາໄດ້ຫວ່າງກີ້ນີ້ແຫຼະ. ໃຫ້ທີມງານຂອງເຮົາເປັນຜູ້ເຮັດ ກຳລັງຄວັກຄົນອອກ. ຕອນນີ້ເຮົາກໍປາດໄສ້ມັນອອກຮຽບຮ້ອຍແລ້ວ ແຕ່ເຮົາຊິເອົາໄປເຮັດກິນແລ້ວໂຕນີ້ນີ້ ເຮັດອາຫານໄວ້ມື້ອື່ນກິນ ນີ້ແຫຼະ. ແຕ່ເຮົາຊິຕັດເປັນຕອນເປັນຕອນເອົາ. ຫຼັງຈາກທີ່ເຮົາຕັດເປັນຕອນເບິດແລ້ວ ແຕ່ເຮົາຊິມາຕົ້ມເລີຍ. ອາຫານຂອງເຮົາກໍພົດລຽບຮ້ອຍແລ້ວ, ແຕ່ເຮົາຊິໃສ່ເຄື່ອງປຸງແລ້ວ. ນີ້ແຫຼະ ໃສ່ໝາກເຜັດ. ອາຫານຂອງເຮົາກໍໃກ້ຊິສຸກແລ້ວ, ເຮົາກໍກິນເຫຼົ້ານຳ. ເຫຼົ້ານຳ. ນີ້ແຫຼະຂອງແກ້ມ ຍັງບໍ່ທັນສຸກ ປີ້ງນົກ. ມາ ມາພີ່ນ້ອງ ມາກິນເຫຼົ້ານຳກັນນີ້. ສຸກແລ້ວພີ່ນ້ອງ ແຕ່ໃຫ້ບໍ່ປອກຊີມເລີຍ ພໍດີບໍ່ ເກືອແປ້ງນົວ. ນີ້ແຫຼະ ໃຫ້ບໍ່ປອກລາວຊີມ. ໜັງກອບໆ. ໂອເຄແລ້ວ ພໍດີແຊບ. ພໍດີບໍ່? ນີ້ແຫຼະ ຜົນງານຄືນນີ້ຂອງບໍ່ປີກ ບໍ່ຍູ ບໍ່ນັອດນີ້.